ມັນມີກາງ ປາເຂັງ ປາເມັນ ປາສະກາ. ໂອ້ ພີ່ນ້ອງ ທ່ານຊິນລາບແລ້ວບາດນີ້. ຢ່າລາບໄດ໋. ບໍ່ລາບ ບໍ່ລາບ ບໍ່ໄດ້ບາງ ບໍ່ໄດ້ສັດໃຫຍ່ເນາະ. ຍັງບໍ່ ຊ່ຳນີ້ກໍໝານແລ້ວ ຍັງລະມາອີກ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນເດີ. ຕອນນີ້ມາຮອດເຄິ່ງທາງແລ້ວ ເມື່ອຍ ເມື່ອຍ. ໂອ້ ຮ້ອນ ພິລຶກອີ່ຫຼີ ຮ້ອນ ຍັງບໍ່ຍອມພີ່ນ້ອງເອີຍ. ຍັງບໍ່ທັນໄດ້ສຸກພີ່ນ້ອງ ເຫັນແຕ່ນົກກະໂດກ. ຍັງອີກປະມານອາທິດໜຶ່ງ ຫຼືວ່າ 8 ມື້ 9 ມື້ປະມານນີ້ ໝາກໄຮນ້ອຍພີ່ນ້ອງ ໄປກັບບ່າວໂບະ ບ່າວພິມ ຍ້ອນປະມານ 3 ປີຫຼັງ ໄດ້ກະຮອກເຈັດໂຕ ຕອນໄຟໄໝ້ກົ່ນນີ້ເດ້ ໄຟໄໝ້ຊົງ ຕອນໄຟໄໝ້ຊົງ ບ່າວພິມຍັງນ້ອຍ ໄປນຳກັນ ບໍ່ສູງພີ່ນ້ອງ ປະມານ 10 ແມັດ ປະມານນີ້ແຫຼະ ຫຼືວ່າ 6 ແມັດ 7 ແມັດ ມັນຕ່ຳ. ຖ້າແຕ່ລະປີ ກະຮອກເຂົ້າເບື້ອງນີ້ ແລ້ວກະເບື້ອງນີ້ກະຮອກເຂົ້າ. ຂ້ອຍໄດ້ທຸກປີເດ້ພີ່ນ້ອງ ປີນີ້ຈັກໄດ້ຈັກບໍ່. ຄັນເຮົາມາທັນໝາກໄຮສຸກນີ້ໂອເຄຢູ່ ຢ້ານມາບໍ່ທັນດອກ. ກະຮອກກັບນົກ. ໄປຫາຕົ້ນໄມ້ກ່ອນ ເມື່ອຍ. ສັງເກດເບິ່ງຄືຝົນຊິຕົກ ຊິເລາະໄປທາງນີ້ແຫຼະ ຂຶ້ນໄປ ໄປຫາກົກໄມ້. ຍັງໃໝ່ໝູ່ປ່ານອນພີ່ນ້ອງ ນີ້ ອາກາດຮ້ອນ ມັນຫາບ່ອນເຢັນ ຫານ້ຳ ນ້ຳກໍບໍ່ມີ. ສັດປ່າ ອາກາດຮ້ອນໆ ມັກນ້ຳເຢັນ. ເມື່ອຍເລາະແລ້ວ ພໍໄກ່ຕົວຜູ້ຕົວແມ່ສອງ ພໍດີກະຮອກສາມໂຕ ກະຮອກກິນໝາກໄຮຫີນພີ່ນ້ອງ ມັນຢູ່ສູງ ແລະເຮົາບໍ່ໄດ້ເອົາ ຢ້ານບໍ່ຖືກນະ ປະມານ 10 ປາຍແມັດປະມານນີ້ແຫຼະ. ຕອນນີ້ເວລາ 7 ໂມງກາຍແລ້ວ 8 ໂມງຍັງ ເຮົາຂຶ້ນມາທາງພີ້ ແລ້ວກໍຊິອ້ອມໄປທາງພຸ້ນອີກ ອອກໄປການ ເດີນອອກປະມານ 8 ໂມງຈັກໜ້ອຍ ເດີນແຈ້ງ ຕອນນີ້ຍັງມືດຢູ່. ໝາກໄຮຫີນ ໝາກໄຮແຂງເຕັມ ກະຮອກນົກບໍ່ຄ່ອຍມັກປານໃດ ແຕ່ກໍເຫັນຢູ່ໄດ້ສາມໂຕ ບໍ່ໄດ້ສູງປານໃດພີ່ນ້ອງ. ໂອເຄພີ່ນ້ອງ ໄປຕິດຕາມຜົນງານມື້ນີ້ ຊິໝານອີ່ຫຍັງແດ່. ມາຮອບນີ້ໂຄດບໍ່ໝານເລີຍ ແຕ່ວ່າກິນອີ່ມເດ້. ຫາກິນແບບມື້ໝານນີ້ບໍ່ຍາກ ແລະເຮົາຊິຂຶ້ນໄປທາງນີ້. ມາຮອບກ່ອນກັບນ້ອງດາ ຂ້ອຍຍິງບໍ່ຕາຍຟານ. ໂອ້ ພີ່ນ້ອງ ມາແລ້ວ ມາແລ້ວ ໄດ້ໄກ່ປ່າໂຕແມ່ ເສຍດາຍໂຕຜູ້ບິນແລ້ວ ບໍ່ທັນໄດ້ຍິງຊ້ຳ ມັນໄປກ່ອນ. ບັດຊິໝານບໍ່ຍາກ ໄດ້ແຕ້ມນຳໝູ່ຢູ່ເດ້. ເອົາອອກຂົນມັນກ່ອນ ຕອນໃໝ່ໆນີ້ແຫຼະ ຕອນໄດ້ໃໝ່ໆມັນງ່າຍ. ເກືອບຂາດ. ໂອ້ ມັນຂະໜາດເລີຍ. ມາແລ້ວພີ່ນ້ອງ ມາແລ້ວ ມາແລ້ວ ໄດ້ແຕ້ມແລ້ວ. ຕອນແລງໆ ພໍບໍ່ທັນໄດ້ຍິງຊ້ຳ. ສະຫຼາດອີ່ຫຼີໄກ່. ໄກ່ຄືກັນກັບຟານເລີຍສາຍຕາ. ໃຜໄດ້ໄກ່ ຜູ້ນັ້ນເຄີຍໄດ້ຟານແລ້ວ. ສະຫຼາດຂະໜາດ. ເອົາຂົນມັນອອກກ່ອນ. ບັດຮອດທີ່ພັກພໍດີເຮົາຄົວເລີຍ. ສັງເກດເບິ່ງມື້ນີ້ຄືຝົນ ຄືຊິມີລົມເດ້ ຄືລົມມາອີກ. ໝຸ່ນຂະໜາດເລີຍ. ໄປຕໍ່ພີ່ນ້ອງເອີຍ ເຮົາຍັງຊິໄປຕໍ່ທາງນີ້ແຫຼະ ແລ້ວກໍການໄປ. ຢາກໄດ້ສັດສີ່ຕີນນະ ດຽວນີ້ຕ້ອງການສັດສີ່ຕີນ. ລົງມາຮອດເຊແລ້ວ ຫຼືວ່າທ່າເຮືອພີ່ນ້ອງ. ບໍ່ຄິດບໍ່ຝັນວ່າຊິເຈີເລື່ອງແບບນີ້. ພໍດີນາຍພານລົ້ມ ຫຼືວ່າພະລາດຫັ້ນນະ. ພໍດີບັງເອີນໄປຈັບໄມ້ ຈັກ ສົງໄສສັດມີພິດແນ່ນອນ. ເບິ່ງນີ້ ເຈັບນີ້ ກຳມືບໍ່ໄດ້ເລີຍ. ຖ້າພໍເຫັນ ຫຼືວ່າພໍສັດໃຫຍ່ບໍ່ທັນແນ່ນອນ ເພາະວ່າມືເບິ່ງນີ້ມັນເຈັບ ເຈັບສຸດເລີຍນີ້. ສົງໄສແມ່ງອດ ຖ້າງູມີພິດ ໜ້າຈະບໍ່ໄຫວແລ້ວ. ໂອ້ ພາກັນຕົກໃຈ. ປົກກະຕິບໍ່ເຈັບເດ້ ຊ່ຳບໍ່ພິມບໍ່ຄ່ອຍເຈັບ. ຈົນແດງເລີຍເບິ່ງນີ້ພີ່ນ້ອງ. ອັນນີ້ແຫຼະນີ້ ນິ້ວນີ້ໃຫຍ່ ອັນນີ້ນ້ອຍ ນ້ອຍ ນ້ອຍ ຈົນໃຫຍ່ແດງຂະໜາດ. ອັນຕະລາຍຂະໜາດເລີຍກາງຄືນເດ້. ເດືອນແຈ້ງແລ້ວ ປົກກະຕິຊ່ຳນີ້ຍັງບໍ່ກັບ. ເດືອນແຈ້ງແລ້ວກໍໜຶ່ງມາເຈີເຫດການແລ້ວ. ມີກົງໄຫ້ພ້ອມ. ຜ່ານຊິນລາບແລ້ວບາດນີ້. ຢ່າລາບໄດ໋. ບໍ່ລາບ ບໍ່ລາບ ບໍ່ໄດ້ບາງ ບໍ່ໄດ້ສັດໃຫຍ່ເນາະ. ຍັງບໍ່ ຊ່ຳນີ້ກໍໝານແລ້ວ ຍັງລະມາອີກ. ບໍ່ລາບ ຄັກແລ້ວຊ່ຳນີ້ກໍ. ບໍ່ໄດ້ພໍ້ບໍ່ໄກ່ ໄກ່ລົງຫວຽດນາມ. ເຫັນອັນ ມັນເຫັນຢູ່ໄກ່ ເຫັນທໍ່ຫຼັງມັນແມບໆໆ ໄກ່ແມ່. ໂອ້ ກໍເລີຍບໍ່ໄດ້ຍິງ. ກະເຫາະມັນກິນໝາກໄຮຢູ່ຫັ້ນ ມີກົງໝາກໄຮ. ໝາກໄຮນ້ອຍ ໝາກໄຮໃຫຍ່? ໝາກໄຮແຂງ ໝາກໄຮຫີນ. ໂອ້ ໃຫ້ໄມ້ຍັງບໍ່ລົງມາເນາະ. ເກັ່ງເດ້ຜ່ານໄມ້. ປີ້ງກະຮອກ ປີ້ງໄກ່ ຕົ້ມຊົ່ວກະທາງ. ເມນູກະທາງກະແທງ. ມາ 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 ກະທາງກະແທງ. ຜ່ານໄມ້ມາຮອດແລ້ວ. ຈຸ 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 ຈຸ. ໄອ້ໄກ່ ຈົ່ງກະເປີດດາວ ໄອ້ໄກ່. ໄກ່ນະ ບໍ່ຖາມກໍໄດ້ນາຍພານ. ເຫັນບໍ່ ຫ້ອງເຂົ້າກຸງໄຫ້ນະ. ຮະ ໄກ່ນະ. ກະທາງ ກະທາງ ກະແທງ ຊົ່ວກະທາງ. ບໍ່ມີຫຍັງເຂົ້າ ບໍ່ມີຫຍັງຜ່ານນະ. ຂ້ອຍຢາກໄລ່ສັດໃຫຍ່ນະ ບໍ່ໄດ້ວະ. ບອກບາກ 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 ຍິງຢູ່ເທິງພຸ້ນ. ໄປນຳເດີຈັກໜ້ອຍເດີ ຂ້ອຍຍິງສັດ. ຢູ່ໃສ? ໄປນຳແມງງອດໂຕຕອດມືຂ້ອຍ ຈັກຢູ່ໃສ. ເຊົາແລ້ວ ເຊົາແລ້ວ ແມງງອດຕົວນີ້ຕອດມື. ຊົ່ວກະທາງ. ຂຶ້ນໄປໜ້າຂອງນ້ຳຕົກ ມັນຈະງອຍຢູ່ໜ້ານ້ຳຕົກ ແລ້ວກໍມີ ຜົນງານນ້ອງດາເພິ່ນໝານກະບັງ. ເບິ່ງນີ້ມີແຕ່ມົດ. ບໍ່ເປັນຫຍັງດອກ ມົດນີ້ມົດບໍ່ງາມ. ຄັນມົດງາມນີ້ກິນບໍ່ແຊບ. ມົດອັນນີ້ບໍ່ເປັນຫຍັງດອກ ມັນບໍ່ ໂອ້ ບໍ່ມີນ້ຳເລີຍເນາະ. ທີ່ມືກໍເອົາພາງ ຄ່ອຍໆ ຄ່ອຍໆ ມີຢູ່ ຈັກໜ້ອຍ ແບບປັດດຽວນີ້ເຫຼືອຖ້ວຍເດ້. ເຫັນບໍ່ ເຫັນບໍ່ ມັນອອກແລ້ວ. ອັນໃຊ່ມັນ. ໂອ້ໂຫ ມັນ ຢ່າເຮັດໄດ້ຄືອັນນະ. ເຮັດ ເຮັດ ເວລາເຮັດ ຢ່າລາບ ຢ່າລາບເຮັດ. ບໍ່ຟັງ ເຈົ້າໃຊ້ຫຍັງແດ່ບໍ? ອັນນີ້ ເອົ້າ ໄມ້ມັນເປັນຫຍັງນີ້? ກະທາງ ກະທາງ. ໃຜເຮັດໄມ້ນະ? ຊົ່ວກະທາງ. ຝີມືນ້ອງດາເພິ່ນແຊບບໍ່? ຊົ່ວກະທາງ. ຝີມືອ້າຍເດືອນ ເອາະລາມ ຈອນພອນ. ຕໍ່ໄປຜັກຫຍ້າຄາຄີງ. ຕໍ່ໄປ ອາການມັນ ກິນເຂົ້າ ກິນເຂົ້າ ກິນເຂົ້າເດີບໍ່ພິມ. ປ້າເດືອນເວົ້າວ່າອາການແບບນີ້ເປັນແຕ່ດົນ ອາການເພິ່ນຈັ່ງຊັ້ນ ຂ້ອຍກໍບອກໃຫ້ຊ່າງແປງໃຫ້ ອາການແບບວ່າ ບາດຖືກ ມາ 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 ແມ່ນ ບາດຖືກບໍ່ຖືກອັນນີ້ແຫຼະ ກິນເຂົ້າ ມັນເປັນແບບນີ້ຕະຫຼອດ. າກ ບໍ່ມັກປີ້ງກະຮອກ ຊິເອົາຊົ່ວກະທາງກ່ອນ. ຂາຍພັນເດືອນ ເນາະ ມີເທື່ອດຽວ ໄດ້ຕົວເລີຍ ເພິ່ນກິນໄລ່ຂາຍພັນເດືອນເນາະ. ຈ່າຍເງິນປີໜ້າກໍໄດ້ບໍ່? ຈ່າຍປີໜ້າກໍໄດ້. ຈັ່ງຊັ້ນເຮົາແບບ 5 ລ້ານ. ມາ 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 ບໍ່ໄດ້ແຫຼະ ເອົ້າ ແນວບໍ່ດີບໍ່ຂາຍໃຫ້ເຮົາ. ພິມນອນລະ ນອນແລ້ວ ນອນແລ້ວ. ສອງຄົນນະນອນແລ້ວ. ເຈັບກົ້ນເດ້ ຄືກັນ. ມາເດີພີ່ນ້ອງ ກິນເຂົ້ານຳກັນ. ເຈັບກົ້ນກັນເດີ ມາ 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 ມາ. ບ່າວພິມກັບປູ່ເພິ່ນ ເພິ່ນກິນເຜື່ອຕະຫຼອດ. ຫຍັບ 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 ຫຍັບລົງໃຫ້ຟັງ. ພໍດີກິນເຂົ້າອີ່ມພີ່ນ້ອງເອີຍ ທີມງານເຮົາແຍກຍ້າຍໄປການ ແຕ່ວ່າເຮົາພັກຜ່ອນກ່ອນ ຫາເພິກໄກ່ຕອນເຊົ້າໆ ໄກ່ປ່າລົງຄອນ ຖ້າເຮົາເມື່ອຍແລ້ວກະຊິອອກໄປຢາມໝອງຕອນເຊົ້າໆ ຂໍເວລາພັກຜ່ອນກ່ອນ ໄປພໍ້ກັນຕອນເຊົ້າໆເດີ. ຕອນປະມານ 2 ໂມງ 3 ໂມງ ໃກ້ຊິແຈ້ງ ນອນບໍ່ຫຼັບ ສຽງຂະໜາດຕົ້ນໄມ້ຕາຍ ຕົ້ນໄມ້ເຕັນ ຕົ້ນໄມ້ເປັນ ມັນຫັກ ແລະເຮົາແບບຢ້ານ ບໍ່ໄດ້ໄປລັດເສົາ ຫຼືວ່າບໍ່ໄດ້ໄປອອກໄປການ ພໍດີຢາມໝອງກັບລູກຊາຍ ຍັງບໍ່ໝົດພີ່ນ້ອງ ດ່າງຢູ່ກາງນ້ຳ ບໍ່ກ້າລົງໄປເລີຍ. ແລ້ວກໍເຮົາຢາມປະມານສອງດ່າງແຖວໆນີ້ແຫຼະ ໝອງເສັ້ນນ້ອຍ ແລ້ວກໍເສັ້ນໃຫຍ່ແດ່. ສະບາຍດີ. ບ່າວພິມເພິ່ນດຸ ໄດ້ຕື່ນແຕ່ເຊົ້າ ເກັບປາເດີພິມ. ໄດ້ປາເພຍ. ໂອ້ ປາເພຍໄດ້ໂຕດຽວມາຮອບນີ້ ສ່ວນຫຼາຍໄດ້ປານ້ອຍເນາະພິມເນາະ. ບໍ່ໄດ້ໜາວບໍ່ດອນ ນອນຄືນນີ້ພິມ? ພໍມີຜ້າຫົ່ມ. ເກັບແລ້ວມາລ້າງເດີ ຈັກໜ້ອຍລຸງເພິ່ນຊິກ້ອຍ. ໂອ້ຍ ຂາດບໍ່ໄດ້ຄືນີ້ແຫຼະພີ່ນ້ອງເອີຍ ນີ້ ມັນລ້າງງາມໆ ມັນເປື້ອນຖືກໝອງ. ກ້ອຍໃສ່ຈ້ຳກໍແຊບ. ນ້ອງໝາເພິ່ນຖ້າຢູ່ ຢ້ານ ຕອນນີ້ກໍຍັງລົມເດ້ ໝອງເຮົາກໍຍັງຫຼາຍ ບໍ່ທັນໄດ້ຢາມໝົດ. ມື້ນີ້ເປັນມື້ສຸດທ້າຍ ແນວລະອາກາດນັ້ນລະ ເອົາແມ່ໂຕດຽວ. ມື້ນີ້ເປັນມື້ທີສີ່ ການຢູ່ປ່າ ມື້ສຸດທ້າຍ ມື້ສຸດທ້າຍນະພິມ. ພິມຂາດໂຮງຮຽນແລະພິມ ຂາດໂຮງຮຽນມື້ນີ້. ມື້ນີ້ຂາດໂຮງຮຽນວັນຈັນ. ຍັງນອນຕໍ່ສອງເທື່ອ. ບ່າວພິມ ບໍ່ແມ່ນວ່າເພິ່ນບໍ່ໄດ້ໄປຮຽນພີ່ນ້ອງ ຊິເວົ້າສູ່ຟັງ FC ຫຼາຍຄົນຄອມເມັນ ຄືບໍ່ໃຫ້ລູກຊາຍຮຽນ. ລູກຊາຍບ່າວເດືອນສອງຄົນໄປຮຽນ ແຕ່ວ່າຂາດຄູສອນເດ້ ຄືວ່າແຫຼະ ບ້ານນອກບ້ານນາ ບໍ່ແມ່ນວ່າເຮົາປະຈັນຄູພີ່ນ້ອງເອີຍ. ເວົ້າຂໍໂທດນຳ ອາທິດໜຶ່ງຈັກກໍບໍ່ສອນ ສອງອາທິດໄດ້ສອນເທື່ອໜຶ່ງ ອາທິດໜຶ່ງສອນມື້ໜຶ່ງ ແບບນີ້ນະ ຂາດຄູສອນຕະຫຼອດ. ບໍ່ຄືຢູ່ໃນເມືອງໃນຮຽນປົກກະຕິ ຢູ່ບ້ານເຮົາຕັ້ງແຕ່ລຸ້ນອ້າຍ ລຸ້ນນ້ອງ ລຸ້ນໃນພານເດືອນກໍຄືກັນ ຂາດຄູສອນຕະຫຼອດ. ລ້າງພິມ ລ້າງ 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 ລ້າງ. ປາແກງນັ້ນແຫຼະແຊບພີ່ນ້ອງເອີຍ. ລ້າງແລ້ວໄປເຮັດຢູ່ພຸ້ນແລ້ວຈັກໜ້ອຍ ອັນນ່າໄມ້ຕົກໃສ່ນີ້. ປາສະກາງາມ ໆ ເກັບໄວ້ເລີຍ. ຄັນດຸໃສ່ໝອງໄດ້ເດ້ປາ. ສ່ວນຫຼາຍເຮົາເຮັດຄລິບກັບປາ ກ່ຽວກັບປາ ຍອດວິວບໍ່ໄປ ໄດ້ຟານໄດ້ໝູ່ ຍອດວິວນະໄປ ແລະເຮົາບໍ່ຢາກເຮັດຄລິບກັບປາ. ປົກກະຕິກໍເຄີຍໃສ່ໝອງໃສ່ເບັດຢູ່. ທ່ານອາປົກໄວ້ນະ. ນີ້ເຈີດຽວ ນີ້ເຈີ. ພານໃໝ່ເພິ່ນໄດ້ນົກ ໜູຫວາຍ. ແລ້ວມັນຊິຟູນຳບໍ່? ຟູບໍ່? ບໍ່ຟູເລີຍເນາະ. ເມື່ອໄປຊິຄິດຮອດລູກແລ້ວ. ໂອ້ ສະບາຍດີ. ເປັນຈັ່ງໃດມື້ຄືນ? ບໍ່ໄດ້ຢ້ານບໍ່ລົມ? ມື້ຄືນນີ້ກໍຢ້ານຢູ່ໜ້ອຍໜຶ່ງ ເພາະວ່າຟ້າລົມມັນແຮງເດ້. ລົມແຮງຂະໜາດ. ລົມແຮງມື້ຄືນນີ້ນະ. ນ້ອງດາວບໍ່ໄດ້ຊົນເລີຍນອນ. ບໍ່ໄດ້ຊົນ ຍັງບໍ່ໄດ້ນອນ. ເພິ່ນກຽມເຄື່ອງແລ້ວ ນ້ອງດາວເພິ່ນໄດ້ເຄື່ອງປ້ອງກັນໂຕ. ຂ້ອຍຄິດວ່າມັນເປັນຫ່າຝົນ ເພາະວ່າສຽງລົມມັນດັງແຮງເດ້ ລົມໂຕນພູມັນນະ ລົມໂຕນພູມັນດັງວືດໆ ຂ້ອຍວ່າແມ່ນຫ່າຝົນ. ໂອ້ ມື້ຄືນນີ້ແມ່ນເພິ່ນເວົ້າເລີຍ ລົມແຮງຂະໜາດ. ລົມແຮງຫັ້ນແຫຼະ ຢ້ານໄໝ້. ບັ້ງເຂົ້າຫຼາມຂ້ອຍຊິສຸກແລ້ວ. ມາເດີ ມາທ່ຽວເມືອງນອງ ບ້ານປະຈະຕຽນ. 7 ໂມງ ຫາກໍ 7 ໂມງ. ຫາກໍ 7 ໂມງ. ບໍ່ພິມໄປນຳບໍ່? ໄປຢາມໝ່ອງບໍ່ພິມ? ບໍ່ໄປ. ບັ້ງເຂົ້າຫຼາມ. ບັ້ງເຂົ້າຫຼາມຄັກໆເລີຍ ບໍ່ຄືບັ້ງເຂົ້າຫຼາມ. ໂອ້ຍ ໝ່ອງບໍ່ພາງເອີຍ. ຄືປາ ຄືວານນີ້ແຫຼະຈະໄປ. ປາກາງ. ບໍ່ແມ່ນ. ມັນມີກາງ ປາເຂັງ ປາເມັນ ປາສະກາ. ຂໍອະນຸຍາດໃຫ້ນ້ອງດາເພິ່ນຢາມໝ່ອງກູໝ່ອງ. ຊິສອນນ້ອງດາສະບາຍ ລາວໄປຄົນດຽວ. ໃຫ້ເດີນພາຍເຮືອລົງ ປ່ຽນກັນພາຍ. ພາຍເຮືອກໍບໍ່ໄດ້ ຢາມໝ່ອງກໍບໍ່ໄດ້. ລົມແຮງ. ລົມແຮງ. ເຮັດ ນ້ອງດາເຮັດ ຂ້ອຍເປັນແລ້ວ. ຢາມໝ່ອງດັງທີສອງ ຖືກແລ້ວໂຕໜຶ່ງ ປາສະກາງ. ລົມແຮງຢູ່ ໃນທາງໜ້າກໍຖືກ. ເຮີ້ຍ ກໍໝ່ອງຈົມນະ. ສອງໂຕເລີຍ. ໝ່ອງຈົມນະ ຖືກເລີຍໝ່ອງ. ປາແກງ ແລ້ວກໍປາສະກາງ. ໂອ້ຍ ໂອ້ຍ. ໝ່ອງຄັນວ່າຈົມນີ້ ຂ້ອຍຮັບປະກັນ 100% ເລີຍ ໝ່ອງດຽວນີ້ຖືກແນ່ນອນປາ. ມີແຕ່ປາ ປາ ມີແຕ່ປາ ປາ ປາ. ນີ້ເລີຍ. ໂອ້ ມື້ວານນີ້ບໍ່ໄດ້ເບິ່ງເນົ່າ. ໂອ້ ເຈົ້າບໍ່ໄດ້ເບິ່ງບໍ່ ໝ່ອງນີ້ມັນເນົ່າໝົດປາໂຕນີ້. ດັງນີ້ບໍ່ໄດ້ເບິ່ງວານນີ້. ດັງນີ້ບໍ່ໄດ້ເບິ່ງເລີຍວານນີ້. ແມ່ນ. ມື້ວານນີ້ມັນມາໃສ່ເບັດ ມັນຄ່ຳໄດ້ເຫັນເບັດໃສ່ຢູ່. ໂອ້ ເສຍດາຍປາມັນນະ. ປາເລີຍ. ສອງໂຕເນົ່າ. ປາກາ. ມີແຕ່ປານີ້ເນາະ. ໜາວ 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 ລົງ ຢ່າມອງບໍ່ໃຫ້ລົງນ້ຳ. ນຳຄົນຢາມມອງເກືອບບໍ່ໄຫວ ພາລູກເພິ່ນມາຢາມມອງ. ລົມອຶກກະທຶກຢູ່ ລົມແຮງຂະໜາດ. ຂະໜາດ ລົມຍັງບໍ່ຢຸດບໍ່ເຊົາ ແຕ່ປະມານ 2 ໂມງ 3 ໂມງມື້ຄືນ. ໂອ້ ຢູ່ພີ້ບໍ່ໄດ້ ຢູ່ທາງເມືອງນອງພີ້ບໍ່ໄດ້ຂໍອະນຸຍາດໄດ້ຈັບປາ. ໃສ່ ເນົ່າສອງໂຕ ໃສ່ມອງ ໜຶ່ງ ສອງ ສາມ ສີ່ ຫ້າ ໄຂ່ເຕັມທ້ອງເດ້ ມີໄຂ່ຢູ່ ປາສະກາງ ປາແກງ ມາລອບນີ້ໃສ່ມອງຫຼາຍຢູ່. ປາປາກແຊບເນາະລຸງເນາະ. ຢູ່ນີ້ກໍຄືວ່າມີນະ. ມີແລ້ວບໍ່? ຖືກປາໄລ່ໄກ່. ຄືວ່າຂາດເຄິ່ງເລີຍ ຂ້ອຍຮູ້ແລ້ວຂາດເຄິ່ງນີ້ ບ່າວພັງເຮັດມື້ຄືນນີ້ ບ່າວພັງໄປຮັບ ບ່າວພັງເຮັດນ້ຳມອງນີ້ ເພິ່ນໃສ່ບໍ່ຮູ້ 12 ລ້ານບາດ ເສດຖີແລ້ວຄົນບ້ານເຮົາ. ໂອ້ຍ 1 ລ້ານກໍເສດຖີແລ້ວ ບໍ່ເສດຖີແຕ່ວ່າລວຍ. ຊິຫາລົດປະມານ 3 ລ້ານບາດມາຂີ່. ມາແຕ່ຢາມມອງ ໝານຢູ່ ໄຄແນ່ ມືເບິ່ງນີ້ເຊົາເຈັບ ມື້ຄືນນີ້ເຈັບຂະໜາດ ເກືອບນອນບໍ່ຫຼັບ. ໂອ້ຍ ຄັ້ງແລກ ຄັ້ງແລກເລີຍນະເຈັບ. ປົກກະຕິຖ້າແມງງອດ ສັດທຳມະດາບໍ່ຄ່ອຍເຈັບປານໃດ ຕອນຍັງສ່ຳເບົາພິມ ດຽວນີ້ເລີ່ມເຈັບຂຶ້ນແລ້ວ. ເອົ້າ ສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນ. ກ່ອນອື່ນໝົດ ຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມ. ໄປພໍ້ກັນວິດີໂອໜ້າເດີພີ່ນ້ອງ. ບາຍ.